27 ມັງກອນ 2026, ທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາລິມປິກແຫ່ງຊາດລາວ ພ້ອມດ້ວຍຄະນະຮັບຜິດຊອບ ໄດ້ຈັດພິທີຊົມເຊີຍ ພ້ອມທັງຕ້ອນຮັບຄະນະນຳ ແລະ ທັບນັກກິລາຄົນພິການທີມຊາດລາວ ທີ່ສາມາດສ້າງຜົນງານ ແລະ ຍາດໄດ້ຫຼຽນລາງວັນເກີນຄາດໝາຍກັບຄືນສູ່ປະເທດ ຈາກການເຂົ້າຮ່ວມແຂ່ງຂັນງານມະຫະກຳກິລາອາຊຽນພາຣາເກມ ຄັ້ງທີ 13 ທີ່ລາຊະອານາຈັກໄທ, ເຊິ່ງຈັດຂຶ້ນໃນລະຫວ່າງວັນທີ 20 ຫາ 26 ມັງກອນ 2026. ທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາລິມປິກແຫ່ງຊາດລາວ ໃຫ້ສຳພາດວ່າ ການເຂົ້າຮ່ວມແຂ່ງຂັນກິລາຄົນພິການອາຊຽນພາຣາເກມ ຄັ້ງທີ 13 ທີ່ສະໜາມກິລາ 80 ພັນສາ ນະຄອນລາຊະສີມາ ປະເທດໄທຄັ້ງນີ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງນັກກິລາເຂົ້າຮ່ວມທັງໝົດ 160 ກວ່າຄົນ ໃນ 12 ປະເພດກິລາ ແລະ ຜ່ານການແຂ່ງຂັນຕົວຈິງ ສາມາດຍາດໄດ້ຜົນງານເກີນຄາດໝາຍ ລວມທັງໝົດ 18 ຫຼຽນ ຄື 2 ຫຼຽນຄຳ, 5 ຫຼຽນເງິນ ແລະ 11 ຫຼຽນທອງ. ໂອກາດນີ້, ທ່ານ ສິດປະກອນ ພົມມະວົງສາ ປະທານສະຫະພັນຍິງປືນຄົນພິການແຫ່ງຊາດລາວ ຍັງໃຫ້ສຳພາດອີກວ່າ, ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ນັກກິລາສາມາດຍາດໄດ້ 2 ຫຼຽນຄຳ, ໂດຍສະເພາະກໍແມ່ນນັກກິລາຍິງປືນ, ເຊິ່ງເປັນການສ້າງຜົນງານທີ່ເກີນຄາດໝາຍ ແລະ ໄດ້ນຳເອົາກຽດສັກສີ ແລະ ຊື່ສຽງກັບມາໃຫ້ປະເທດຊາດ ແລະ ສະຫະພັນອີກດ້ວຍ. ໂອກາດດຽວກັນ, ຄະນະຮັບຜິດຊອບພ້ອມດ້ວຍນັກກິລາ ຍັງໄດ້ເດີນທາງໄປວາງກະຕ່າດອກໄມ້ຢູ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເພື່ອເປັນການສະແດງຄວາມຮູ້ບຸນຄຸນ, ເຄົາລົບຮັກ ແລະ ລາຍງານຜົນສຳເລັດໃນການແຂ່ງຂັນກິລາຄັ້ງນີ້ອີກດ້ວຍ.